ພິທີລົງນາມເຊັນສັນຍາການຮ່ວມມືລະຫວ່າງກຸ່ມເຕີນຫົງມິງ ແລະ ຊຸມຊົນ PMC ໄດ້ຈັດຂຶ້ນຢູ່ສຳນັກງານໃຫຍ່ຂອງເຕີນຫົງມິງ ເພື່ອເປັນການຢັ້ງຢືນຢ່າງເປັນທາງການວ່າ ຊຸມຊົນ PMC ໄດ້ກາຍເປັນຜູ້ຄຸ້ມຄອງບໍລິຫານ ແລະ ປະຕິບັດວຽກງານຂອງຄອນໂດ ເດີເລບົງດໍ ຢູ່ທີ່ຫວງເກົາ ຮ່າໂນ້ຍ. ເດີເລບົງດໍ ຫວງເກົາ ຖືກອອກແບບມາໃນລັກສະນະຂອງສະຖາປັດຕະຍະກຳທີ່ເກົ່າແກ່, ມີ 23 ຊັ້ນ, ສີ່ຫ້ອງໃຕ້ດິນ, 308 ຫ້ອງພັກ. ໂຄງການດັ່ງກ່າວໄດ້ມາດຕະຖານ, ມີລະດັບຄວາມສວຍງາມ ແລະ ສະດວກສະບາຍ ເຊັ່ນ ສະລອຍນ້ຳທີ່ສາມາດນຳໃຊ້ໄດ້ທັງສີ່ລະດູ, ຫ້ອງອອກກຳລັງກາຍ, ສະປາ, ສູນທຸລະກິດ, ອະນຸບານລະຫວ່າງປະເທດ ທີ່ຈະເຮັດໃຫ້ຜູ້ຢູ່ອາໄສໄດ້ຮັບປະສົບການທີ່ມີຄຸນຄ່າໃນການດຳເນີນຊີວິດ ແລະ ສະດວກສະບາຍ. ເລີ່ມແຕ່ມີການມອບໝາຍແຕ່ປີ 2017 ເຖິງປັດຈຸບັນນີ້ ມີເກືອບ 70% ຜູ້ຢູ່ອາໄສເດີເລບົງດໍ ໄດ້ເຮັດສຳເລັດຫ້ອງພັກ ແລະ ໄດ້ຍ້າຍເຂົ້າມາດຳລົງຊີວິດ. ນີ້ແມ່ນເວລາທີ່ຜູ້ຢູ່ອາໄສມີຄວາມຈຳເປັນຕ້ອງການຜູ້ຄຸ້ມຄອງທີ່ເປັນມືອາຊີບ ເຮັດໜ້າທີ່ເຊື່ອມຕໍ່ກັບຜູ້ລົງທຶນ, ຊຶ່ງກໍເປັນການຊ່ວຍເຫຼືອ, ການບໍລິການສະໜັບສະໜູນໃຫ້ແກ່ຜູ້ຢູ່ອາໄສມີຄວາມໄວ້ວາງໃຈ ແລະ ໃຊ້ຊີວິດຢ່າງມີຄວາມສຸກໃນເຮືອນຫຼັງໃໝ່. ໃນພິທີເຊັນສັນຍາ, ຕາງໜ້າຜູ້ລົງທຶນໄດ້ເວົ້າວ່າ, ໂດຍຜ່ານການຮ່ວມມືກັບຊຸມຊົນ PMC ທີ່ເດີເລບົງດໍ, ຜູ້ລົງທຶນມີຄວາມຫວັງວ່າ ຈະໄດ້ນຳໃຊ້ຂະບວນການຄຸນນະພາບ, ມາດຕະຖານໃນການຄຸ້ມຄອງປະຕິບັດຂອງຍີ່ປຸ່ນ, ກໍຄືວັດທະນະທຳແບບການເຮັດວຽກຂອງຍີ່ປຸ່ນ ແລະ ໂດຍສະເພາະແມ່ນຈິດໃຈຂອງໂອໂນທານາຊິ ບ່ອນທີ່ລູກຄ້າແຕ່ລະຄົນລ້ວນແຕ່ໄດ້ຮັບການບໍລິການດ້ວຍຫົວໃຈ. ຜູ້ຕາງໜ້າ PMCC ກໍໄດ້ສັນຍາວ່າຈະພະຍາຍາມຢ່າງສຸດຄວາມສາມາດ ເພື່ອຕອບສະໜອງຄວາມຄາດຫວັງຂອງກຸ່ມເຕີນຫົງມິງ, ໂດຍສະເພາະແມ່ນຜູ້ຢູ່ອາໄສເດີເລບົງດໍ ໃນການຕອບສະໜອງການບໍລິການຢ່າງເປັນມືອາຊີບ, ການບໍລິການແບບຍີ່ປຸ່ນ ເພື່ອປະກອບສ່ວນ ແລະ ຮັກສາ, ປັບປຸງລະດັບການເປັນຢູ່, ການດຳລົງຊີວິດຢູ່ໃນທີ່ນີ້.